ສະບາຍດີທຸກຄົນ, ພົບເຈີກັບສາວລາວເຊັ່ນເຄີຍເນາະ. ມື້ນີ້ພົບເຈີກັນໃນວັນທີ 26 ມີນາຄົມ 2569 ເນາະ. ມື້ນີ້ສາວລາວກັບບ່າວກຸ້ງຈະໄດ້ໄປຫາແລ່ນເຂົ້າສົດແລ້ວເດີທຸກຄົນເນາະ. ລະດູເຂົ້າສົດນາປັງອອກແລ້ວເນາະທຸກຄົນ. ມື້ນີ້ກະເດີນທາງມາ ຕອນນີ້ກະຢູ່ທີ່ສາງເຂົ້າວົງນຸລັກ ອຸ້ມຈານເນາະ ເພື່ອຈະມາເຕີມນ້ຳມັນເນາະ ອັດໃຫ້ເຕັມຖັງ ແລ້ວກະຈັ່ງຄ່ອຍຊິເດີນທາງຂຶ້ນໄປຕັກເຂົ້າຢູ່ທີ່ອຳເພີທ່າບໍ່. ບໍ່ແນ່ໃຈວ່າເຂົ້າສົດຢູ່ທີ່ອຳເພີທ່າບໍ່ນະ ໄດ້ເຕັມພວງຫຼືຍັງເນາະ ຈະໄດ້ຈັກພວງ ເພາະວ່າມື້ນີ້ເຖົ້າແກ່ປ່ອຍລົດຂຶ້ນໄປປະມານສອງພວງເນາະ. ນັ້ນແຫຼະທຸກຄົນ, ຕອນນີ້ກະກຳລັງຖ້າເອົາກຸນແຈນຳພໍ່ຈວນເນາະ ເຂົາເຈົ້າກຳລັງມາ. ກຸນແຈເຕີມນ້ຳມັນຍັງບໍ່ມາ, ກຸນແຈຖັງນ້ຳມັນຍັງບໍ່ມາ ກໍເລີຍໄດ້ຈອດຖ້າ. ຕອນນີ້ກະເວລາທ່ຽງ 5 ນາທີເນາະທຸກຄົນ. ແລ້ວກະມີ FC ຫຼາຍໆຄົນເນາະ ຄອມເມັນມາວ່າໃຫ້ສາວລາວນະເຮັດອີ່ຫຍັງເກາະ ເຮັດອີ່ຫຍັງເກາະ ຮະ ອີ່ຫຍັງເກາະວ່າ ຄິດບໍ່ອອກ ຈົດທະບຽນສົມລົດ. ຖາມວ່າຈົດທະບຽນສົມລົດຫຼືຍັງ? ສາວລາວກະບໍ່ທັນໄດ້ຈົດທະບຽນເດີທຸກຄົນເນາະ. ແລ້ວກະບອກວ່າໃຫ້ເຮັດວີຊາຕິດຕາມສາມີເນາະ ຕິດຕາມຜົວຫັ້ນແຫຼະ ຈັ່ງຈະບໍ່ໄດ້ໄປລາຍງານໂຕດຸໆ ຈັ່ງຈະບໍ່ໄດ້ໄປຈ້ຳພາດດຸໆເນາະ. ຄືສາວລາວກະຢາກເຮັດໃຫ້ມັນລຽບຮ້ອຍເນາະ ຢາກຢູ່ດົນໆ ບໍ່ຢາກທ່ຽວໄປຈ້ຳພາດຫັ້ນແຫຼະທຸກຄົນເອີຍ. ເຮັດຈັ່ງໃດເນາະ ເນື່ອງຈາກວ່າສະຖານະການທາງການເງິນຂອງສາວລາວ ຍັງບໍ່ອຳນວຍຄວາມສະດວກໃຫ້ສາວລາວເນາະ. ຖ້າສາວລາວກັບບ່າວກຸ້ງຈົດທະບຽນສົມລົດ ກະຊິໃຊ້ເງິນປະມານແສນເນາະ ແສນໜຶ່ງ ຫຼືວ່າຫ້າຫົກ ຫຼືວ່າເຈັດແປດໝື່ນເຖິງແສນນີ້ແຫຼະທຸກຄົນເນາະ. ເຄີຍເຫັນເຂົາເຈົ້າເຮັດລົງຄລິບຫຼາຍໆຄູ່ ຄູ່ສາວລາວບ່າວໄທກະຫຼາຍຄົນເນາະ ທີ່ເຂົາເຈົ້າໄປຈົດທະບຽນກັນເນາະ ກະຊິໃຊ້ເງິນ ບາງຄົນກະໃຊ້ເງິນ 70,000 80,000 ບາງຄົນກະໄດ້ເປັນແສນ ແລ້ວແຕ່ເນາະ ແລ້ວແຕ່ຜູ້ໃດຊິເດີນເລື່ອງເອງ ຫຼືວ່າຈ້າງບໍລິສັດເຂົາເຈົ້າເດີນໃຫ້ເນາະ ຫັ້ນແຫຼະ. ຕອນນີ້ສາວລາວຍັງບໍ່ມີເງິນແສນດອກທຸກຄົນ ທຳມາຫາກິນນີ້ແຫຼະ ພໍມີກິນມີໃຊ້ໄປມື້ໆເນາະ ຫັ້ນລະ. ເນື່ອງຈາກໃຊ້ເງິນຫຼາຍ ສາວລາວກະເລີຍບໍ່ມີຄຸນນະຊັບ ບໍ່ມີເງິນພຽງພໍທີ່ຊິໄປຈົດທະບຽນເນາະ ກະເລີຍອົດສາເອົາເນາະ ອົດສາໄປຕໍ່ບັດທຸກໆເດືອນ ຈ້ຳພາສປອດທຸກໆ 2 ເດືອນ ບໍ່ແມ່ນທຸກໆເດືອນເນາະ ທຸກໆ 2 ເດືອນ ສາວລາວຕ້ອງໄດ້ໄປຈ້ຳ ແລະກະພາສປອດສາວລາວກະຊິບໍ່ມີບ່ອນຈ້ຳແລ້ວເດ້ທຸກຄົນ ໄປຈ້ຳອີກລອບໜຶ່ງກະຄືເບິດ. ສາວລາວກະຊິໄດ້ເຮັດປ່ຽນເຫຼັ້ມໃໝ່ເນາະ ປ່ຽນເຫຼັ້ມພາສປອດໃໝ່ ກະບໍ່ແນ່ໃຈວ່າຕ້ອງໃຊ້ເງິນເທົ່າໃດໃນການເຮັດເຫຼັ້ມໃໝ່ເນາະ. ຫັ້ນແຫຼະ ດຽວສາວລາວເກັບເງິນກ່ອນ ເປັນຈັ່ງໃດດຽວຄ່ອຍໄປ ຂ້າມໄປຝັ່ງລາວ ໄປປ່ຽນຢູ່ລາວ ຫຼືວ່າຈະໄປປ່ຽນຢູ່ໄທ ເຂົາເຈົ້າວ່າຢູ່ສະຖານທູດໄທລາວຢູ່ຂອນແກ່ນກະເຮັດໄດ້ຄືກັນ ແຕ່ວ່າສາວລາວຢາກກັບໄປປະເທດລາວຄືເກົ່າ ຢາກກັບໄປເຮັດຢູ່ປະເທດລາວໜ້າຈະງ່າຍກວ່າເນາະ ເພາະວ່າເຮົາກະຊິໄດ້ໄປທ່ອງທ່ຽວນຳເນາະ ຢາກໄປທ່ຽວ ຢາກໄປຢ້ຽມຢາມປະເທດລາວຄືກັນ. ຊ່ວງນີ້ນ້ຳມັນກະແພງຄືກັນ ລິດລະ 60-70 ບາດພຸ້ນລະ ຄິດວ່ານະ. ເອົາ ທຸກຄົນ ດຽວເປັນຈັ່ງໃດສາວລາວຄ່ອຍອັບເດດສະຖານະການໃຫ້ເບິ່ງອີກລອບໜຶ່ງເດີ ວ່າຈະໄດ້ໄປຕັກເຂົ້າຢູ່ທ່າບໍ່ ຊິເປັນຈັ່ງໃດ ສະຖານະການເປັນແບບໃດ ຊິໄດ້ຕັກອອກມື້ນີ້ບໍ່ ຫຼືວ່າຊິໄດ້ໄປນອນຖ້າຕັກມື້ອື່ນເນາະ ດຽວຄ່ອຍວ່າກັນອີກລອບໜຶ່ງເດີ. ຕອນນີ້ກະມາຮອດຈຸດໝາຍປາຍທາງຂອງເຮົາແລ້ວເນາະ ອອກຈາກສາງພຸ້ນຕັ້ງແຕ່ບ່າຍໂມງ ເອີຍ ຕັ້ງແຕ່ທ່ຽງ 44 ນາທີເນາະ ມາຮອດນີ້ກະເວລາບ່າຍໂມງ ບ່າຍໂມງ 57 ນາທີ. ໄດ້ປ່ຽນທາງທຸກຄົນ ຕອນແລກວ່າຊິໄດ້ໄປທ່າບໍ່ ບັດນີ້ເຖົ້າແກ່ປ່ຽນກາງຄັນ ເຕີມນ້ຳມັນແລ້ວກະໄດ້ອອກມາທາງອີ່ຫຍັງກໍອ້າຍ ບ້ານດົງເຢັນເນາະ ທາງໄປຄຳຊະໂນດພຸ້ນ ເອີ້ນ ເພິ່ນເອີ້ນອ້າຍນັ້ນ ເພິ່ນເອີ້ນຂຶ້ນສັ່ງ ໄປຂຶ້ນສັ່ງ. ມີລົດບໍ່ລະ? ລົດອີ່ຫຍັງ? ຂ້າງຫຼັງ. ບໍ່ມີ ໄປເລີຍ ຖອຍ ຖອຍ. ນັ້ນມີຢູ່ໃນເຂົ້າພຸ້ນນະ ໂອ້ ມີເຂົ້າ ມີຕັກກະແຕນບໍ່ນໍບາດນີ້? ໄປ ມີກະບໍ່ໄດ້ເກັບດອກ ແດດຮ້ອນໂພດ ຢູ່ກາງແຈ້ງ ບໍ່ໄດ້ຢູ່ໃນໂກດັງຄືຈັ່ງອັນຢູ່ທ່າບໍ່ ໃນສະຫະກອນເພິ່ນ. ອັນເຫັນ ເອົາ ເພິ່ນມາປະຈຳການຢູ່ນີ້ຕິ? ເຂົາເຈົ້າຢູ່ລານບ້ານພິມ. ເອີ ດຽວຍ້າຍມາສັ່ງລົດ. ໂອ້ ເອົາ ທຸກຄົນກຳລັງຂຶ້ນສັ່ງ ກຳລັງເອົາລົດຂຶ້ນສັ່ງ. ພາກັນຕັກຈັ່ງໃດນໍ ນີ້ເກີນເປັນຕັນທຸກຄົນ ເກີນເປັນຕັນກໍບໍ່ກ້າສ່ຽງໄປ ໄດ້ເທອອກ. ໂອ້ຍ ພາກັນຄັ້ນສົ້ມຢູ່ນີ້ລະ ຮະ ເບິ່ງນະ ຂົນເຂົ້າມາຫຼາຍໆ ຊາວບ້ານກໍເອົາມາເລື້ອຍໆ ເຫັນນະ. ນີ້ກໍແມ່ນ ທາງຫຼັງກໍແມ່ນ ເບິ່ງນະ ຄັ້ນສົ້ມ. ໄດ້ແລ້ວ ຢູ່ແລ້ວລະ ແຈບມາ. ຄືມ່ວນກຸບແທ້ເນາະພີ່ນ້ອງ ມ່ວນກຸບຕັ້ງແຕ່ລອບແລກເລີຍ ຕັ້ງແຕ່ທ່ຽວແລກພີ່ນ້ອງເອີຍ. ເບິ່ງ ມາຈໍກັນເພື່ອທີ່ຊິດຳເຂົ້າລົງທຸກຄົນ ເບິ່ງນະ ປາດ ແຕ່ຂະໜາດບໍ່ທັນໄດ້ຄ່ຳໄດ້ມືດເດ້ນີ້ ຍັງໄດ້ຫຼາຍສ່ຳນີ້ແລ້ວເນາະ. ຕັກອອກໄປແລ້ວພວງໜຶ່ງ ຊຸມທີ່ຈໍຂາຍຢູ່ນີ້ ຈໍຊິເອົາລົງຢູ່ນີ້ ກະຊິບໍ່ແປະພວງພຸ້ນບໍພີ່ນ້ອງເອີຍ ພຸ້ນນະ. ປາດ ຕອນນີ້ກະເວລາບ່າຍ 3 ເນາະ ບ່າຍ 3 ໂມງ 9 ນາທີເນາະທຸກຄົນ. ປາດ ຕາສະອອນແທ້ວະ ຫາເລາະຢືມເງິນມາເປີດຮ້ານຊື້ເຂົ້າບໍ່ນໍເຮົາ ຢືມເງິນມາລົງທຶນເຮັດຮ້ານຊື້ເຂົ້າສົດບໍ່ນໍ ຄືຊິເປັນຕາໄດ້ດີແທ້ເນາະພີ່ນ້ອງ ວ່າຊິຄືບໍ່ນໍ ຄືຢູ່ຄືເກົ່າຫັ້ນລະເນາະ ຄັນເຮົາມີແຫຼ່ງຈັບຈຸດໄດ້ເນາະ ບ່ອນໃດທີ່ ແຫຼ່ງໃດທີ່ມີນາຫຼາຍໆ ເຂົາເຈົ້າເຮັດນາປີນາປັງພ້ອມກັນນະ ໄດ້ດີຂະໜາດເນາະ. ໂອເຄທຸກຄົນ ຕອນນີ້ກະຕັກເຂົ້າຂຶ້ນລົດແລ້ວລຽບຮ້ອຍແລ້ວ ກະຊິກຽມຄຸມຜ້າໃບ ກະຊິເດີນທາງໄປເນາະ. ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກເດີທຸກຄົນ. ສະຖານະການຕອນນີ້ກະແບບນີ້ແຫຼະ ອາດຈະວຸ່ນວາຍແດ່ຈັກໜ້ອຍເນາະ. ເອົາ ໄປທຸກຄົນ ສັ່ງລົດແລ້ວເປັນທີ່ລຽບຮ້ອຍເນາະ. ຕອນນີ້ກຳລັງອອກຈາກອີ່ຫຍັງເກາະ ຮ້ານເຂົ້າ ສາງເຂົ້າ. ຕອນນີ້ເວລາບ່າຍ 3 35 ນາທີເນາະ. ທ່າເຂົ້າ ຫຼື ຮ້ານເຂົ້າ ຫຼືອີ່ຫຍັງ ເຂົາເອີ້ນທ່າເຂົ້າ ແມ່ນບໍ່? ທ່າເຂົ້າບໍ່? ບ້ານດົງເຢັນ. ອໍ ໄປທຸກຄົນ ເດີນທາງຍາວໄປພຸ້ນລະ ອຳເພີປ່າຖ່າຍ ໄປຫາອາບນ້ຳກິນເຂົ້າເນາະ. ໄປ ໄປອາບຢູ່ໂຮງສີໂລດແມ່. ແລ້ວແຕ່ ຟ້າວໄປ ໄປຮອດມື້ນີ້ປະມານ 3 ທຸ່ມບໍ່? ບໍ່ 3-4 ທຸ່ມພໍດີອາບນ້ຳນອນ. ໂອເຄ ອາບນ້ຳຢູ່ພຸ້ນກະອາບ ອາບແລ້ວກະແລ້ວ ແລ້ວກະນອນຈັ່ງຊິໄດ້ສະບາຍໂຕ. ໄປພີ່ນ້ອງ. ຄົນ ຕອນນີ້ກະເວລາ 2 ທຸ່ມ 51 ນາທີເນາະ ເດີນທາງມາຮອດອຳເພີພົນ ເມືອງພົນ ຈັງຫວັດຂອນແກ່ນ. ກຳລັງຊິກິນເຂົ້າທຸກຄົນ ມາຈອດກິນເຂົ້າ ເຂົ້າແລງເນາະ ເຂົ້າແລງຕອນ 3 ທຸ່ມ. 3 ທຸ່ມ. ແມ່ນ 2 ທຸ່ມ 51 ແລ້ວແມ ກະສ່ຳ 3 ທຸ່ມແລ້ວແຫຼະ. ມາເດີ ມາເດີ ກິນລາບກິນກ້ອຍ ກິນລາບແລ້ວກະກິນຕົ້ມເນາະ. ດຽວສາວລາວຂໍຕົວກິນເຂົ້າກ່ອນທຸກຄົນ. ທຸກຄົນ ຫຼັງຈາກທີ່ກິນເຂົ້າແລ້ວເນາະ ແລ້ວກະເດີນທາງອອກມາ ຕອນນີ້ກະມາຮອດໂຮງສີແລ້ວເປັນທີ່ລຽບຮ້ອຍ. ລົດໃສ່ເຂົ້າບໍ່ມີຈັກພວງເລີຍ ມີພວງດຽວ ພວງແລກເນາະ. ສາວລາວກັບເບົາກຸ້ງໄດ້ພວງແລກ. ຕອນນີ້ກະເວລາ 4 ທຸ່ມ 5 ນາທີເນາະ ຈອດລົດເປັນທີ່ລຽບຮ້ອຍ. ຈະພາກັນໄປຫາອາບນ້ຳເນາະ ອາບນ້ຳນອນພັກຜ່ອນກ່ອນເດີພີ່ນ້ອງເອີຍ. ຈັ່ງໃດດຽວມື້ອື່ນສາວລາວຄ່ອຍອັບເດດໃຫ້ເບິ່ງສະຖານະການໃນໂຮງສີເນາະ. ທຸກຄົນ ຕອນນີ້ກະເວລາ 7 ໂມງ 18 ນາທີເນາະ ພາກັນລຸກຫາເກັບຜ້າບົງຜ້າໃບແລ້ວລຽບຮ້ອຍ ຍຸ່ມຍົວະ ພາກັນເກັບຜ້າໃບແຊວສະເນາະ. ຈັກໜ້ອຍເວລາ 7 ໂມງ 40 ນາທີ ກະຊິໄດ້ພາກັນເຂົ້າໄປໃນໂຮງສີເນາະ ເພາະວ່າເຂົາເຈົ້າບໍ່ໄດ້ໃຫ້ໄປນອນໃນໂຮງສີ ເຂົາເຈົ້າໃຫ້ນອນຢູ່ລານນີ້ແຫຼະເນາະ. ນີ້ເຂົາເຈົ້າເຮັດບ່ອນຈອດລົດໃຫ້ເຮົາເນາະ. ອູ້ ແດດວ່າຊັ້ນທຸກຄົນເອີຍ ແດດຈ້າ. ນະ. ລົດບໍ່ມີທຸກຄົນ ມີສີ່ພວງເນາະ ມານຳກັນ. ສາວລາວກັບບ່າວກຸ້ງໄດ້ຄິວທີໜຶ່ງເນາະ ອີກວົງນຸລັກອີກຄັນໜຶ່ງໄດ້ຄິວສອງ. ສີນີ້ເນາະ ສີຂຽວກັບສີນ້ຳເງິນນີ້ມາຫາກໍມາຮອດຕອນ 7 ໂມງຫັ້ນແຫຼະທຸກຄົນເນາະ. ດຽວສາວລາວຂໍຕົວຂຶ້ນໄປຖ້າຢູ່ເທິງລົດກ່ອນ ຈັກໜ້ອຍເຮົາກໍຊິໄດ້ອອກເດີນທາງແລ້ວເນາະ. ທຸກຄົນ ຕອນນີ້ກະເວລາ 2 ໂມງ 22 ນາທີເນາະທຸກຄົນ ກະພາກັນເອົາລົດເຂົ້າມາ. ນີ້ທີ່ເຫັນລຽງຢູ່ນີ້ກະຄືສຳເຂົ້າແລ້ວລຽບຮ້ອຍເນາະ ກະມາຈອດຖ້າຢູ່ນີ້ເນາະ. ຖ້າລົດຜ່ານກະໄດ້ໄປດຳ ຖ້າຜູ້ໃດບໍ່ຜ່ານກະຫາໄປທາງໃໝ່ເນາະທຸກຄົນ. ຕອນນີ້ກະລົງມານັ່ງຢູ່ທາງລ່າງເນາະ ສະໜາມກອບ ທາງລ່າງ ສະໜາມກອບວ່າຊັ້ນ. ຈັກຢູ່ໃສສະໜາມກອບ ບໍ່ມີລູກກອບຈັກລູກ. ທຸກຄົນ ດຽວນັ່ງຖ້າຢູ່ນີ້ແຫຼະ ເປັນຈັ່ງໃດ ດຽວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງຢູ່. ນັ່ງກັບເອົາກັ້ງ ບ່າວກຸ້ງ ນັ່ງນຳກັນນີ້ທຸກຄົນ. ໂອ້ ລົດແກັບກະຫຼາຍ ລົດເຂົ້າກະຫຼາຍພີ່ນ້ອງເນາະ. ໂອ້ ເຢັນ ເຢັນລົມວອຍໆຢູ່ເນາະ. ແດດກະຍັງບໍ່ຮ້ອນປານໃດດອກ ເພາະວ່າຍັງບໍ່ຮອດທ່ຽງຮອດບ່າຍ. ຕອນນີ້ກະແດດອຸ່ນໆ ອຸ່ນຈົນເຫື່ອໄຫຼໄຂ່ຍ້ອຍ. ທຸກຄົນ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ແມ່ນຫຍັງເນາະບາດນີ້? ທຸກຄົນ ຕອນນີ້ກະເວລາ 3 ໂມງ 55 ນາທີເນາະ ຈະ 4 ໂມງແລ້ວ. ຄັນໃດເນາະໄດ້ລົງກ່ອນເຮົານີ້? ນັ້ນ ເພິ່ນໄປເອີ້ນລົດແລ້ວທຸກຄົນ. ອັນນີ້ບໍ່ໂຊເຟີ? ອັນ ບ່າວກຸ້ງ ບ່າວກຸ້ງກະນັ່ງຢູ່ພຸ້ນ. ໂອ້ ລົດດຽວ ລົດດຽວໄດ້ໄປລົງກ່ອນ. ໄປ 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 ພໍ່ໃຫຍ່. ໄປທຸກຄົນ ຈະ 4 ໂມງແລ້ວ ບໍ່ທັນໄດ້ລົງຢູ່ຄິວແລກ. ຄັນລົດດຽວໄດ້ໄປລົງກ່ອນ ແລ້ວກະ ໂອ້ ແມ່ນເປັນຫຍັງເນາະບາດນີ້ເຂົ້າເຮົາ. ລົດແສນເພັດໄດ້ໄປລົງກ່ອນພວງແລກ. ເອົາ ໄປ ໄປ ລົດແສນເພັດໄດ້ໄປລົງກ່ອນເດີ. ເປັນຫຍັງເນາະບາດນີ້? ເຮົາມາກ່ອນ ເຮົາໄດ້ຄິວແລກ ເຂົາເຈົ້າຄືໄດ້ໄປລົງກ່ອນວະ? ໄປ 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 ທ່ຽງພຸ້ນລະ ເຮົາຈັ່ງຊິໄດ້ລົງ. ອ້າວ ທຸກຄົນ ຕອນນີ້ກະເວລາບ່າຍ 3 ແມ່ນບໍ່? ບ່າຍ 3 ເຄິ່ງ ບ່າຍ 3 31 ນາທີເນາະ ກຳລັງຈະເອົາເຂົ້າໄປດຳລົງໃນໂລງອົບ. ບໍ່ໄດ້ລົງໃນໂລງອົບທີ່ໜອງບົວລຳພູທຸກຄົນ. ໂອ້ຍ ເອົາໄປດຳລົງ ເອົາໄປຂາຍຢູ່ໂຄລາດ ບໍ່ໄດ້ຂາຍພີ່ນ້ອງເອີຍເນາະ. ເຂົ້າບໍ່ຜ່ານ ບາດນີ້ຕີລົດຕີກັບມາໜອງບົວລຳພູ ບາດນີ້ໃຊ້ເວລາ ໃຊ້ອີ່ຫຍັງກໍ ໄລຍະທາງ 260 ກິໂລເມັດເນາະ 260 ກິໂລເມັດ ຊົ່ວຊິມາຮອດທຸກຄົນເອີຍ ຈະເປັນບໍ່ໝານຄັກ. ໄຄແນ່ວ່ານີ້ຍັງຜ່ານ ເພາະວ່າແຕ່ລະໂຮງສີສະເປັກການຊື້ກະບໍ່ຄືກັນເນາະ ໂຮງໜຶ່ງບໍ່ມັກກະໂຮງໜຶ່ງມັກຄືເກົ່າ. ໄປບາດນີ້ ໄປຕັ້ງລຳ ໄດ້ຖອຍເຂົ້າໄປ. ທຸກຄົນ ດຽວເອົາເຂົ້າໄປດຳລົງຂ້າງໃນໂກດັງກ່ອນເດີ ຂ້າງໃນໂລງອົບກ່ອນ. ທຸກຄົນ ຕອນນີ້ກະໄປດຳລູກແລ້ວເປັນທີ່ລຽບຮ້ອຍເນາະ ທັງສອງຄົນ ແລ້ວກະຖອດເອົາແມ່ໄປດຳທາງໃນ. ຕອນນີ້ກະເວລາບ່າຍ 3 ໂມງ 41 ນາທີເນາະທຸກຄົນ. ໂອ້ຍ ອຸດສ່າຈ້ຳໄປຮອດໂຄລາດຕັ້ງແຕ່ເຊົ້າເນາະ ຕັ້ງແຕ່ກ່ອນໝູ່ເລີຍ. ແຕ່ວ່າກໍໄດ້ກັບຄືນມາຫາໜອງບົວລຳພູຄືເກົ່າທຸກຄົນ ມາຂາຍຢູ່ທີ່ໜອງບົວລຳພູເນາະ ໃຊ້ໄລຍະທາງ 260 ກິໂລພໍດີເປະເນາະ. ທຸກຄົນ ດຽວສາວລາວຂໍຕົວລາທຸກໆຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.